Hello everyone ສະບາຍດີທຸກໆທ່ານ. ໃນຄລິບວິດີໂອນີ້ ຄູຕຸ້ຍກໍຍັງສືບຕໍ່ມາແບ່ງປັນຄຳສັບທີ່ໃຊ້ໃນຊີວິດປະຈຳວັນ 12 ຄຳສັບທີ່ໃຊ້ໃນຊີວິດປະຈຳວັນ 12 ຫົວຂໍ້ພາສາອັງກິດເຮົາກໍອ່ານວ່າ Very useful vocabulary. Very useful vocabulary. ມີຄຳສັບທີ່ໃຊ້ໃນຊີວິດປະຈຳວັນຄຳສັບໃດແດ່ຫັ້ນ ເຮົາໄປຮຽນຮູ້ພ້ອມກັນເລີຍ. Journalist noun. Journalist noun. ໜັງສືພິມນັກຂ່າວ ໜັງສືພິມນັກຂ່າວ. Future noun. Future noun. ອະນາຄົດ ອະນາຄົດ. Future adjective. Future adjective. ອະນາຄົດຕໍ່ໄປ ພາຍພາກໜ້າ ອະນາຄົດຕໍ່ໄປ ພາຍພາກໜ້າ. President noun. President noun. ປະທານາທິບໍດີ ປະທານ ປະທານາທິບໍດີ ປະທານ. United adjective. United adjective. ຮ່ວມກັນທາງການເມືອງ ມີຄວາມສາມັກຄີກັນ ພ້ອມໃຈກັນ ຮ່ວມກັນທາງການເມືອງ ມີຄວາມສາມັກຄີກັນ ພ້ອມໃຈກັນ. Later adjective. Later adjective. ຊ້າກວ່າ ຊ້າກວ່າ. Accompany verb. Accompany verb. ໄປເປັນໝູ່ຕິດຕາມ ເສບດົນຕີປະກອບ ໄປເປັນໝູ່ຕິດຕາມ ເສບດົນຕີປະກອບ. Happen verb. Happen verb. ເກີດຂຶ້ນບັງເອີນ ເກີດຂຶ້ນບັງເອີນ. Century noun. Century noun. ຊົ່ວເວລາ 100 ປີ ສະຕະວັດ ຄະແນນ 100 ແຕ້ມໃນກິລາຄຣິກເກັດ. ຊົ່ວເວລາ 100 ປີ ສະຕະວັດ ຄະແນນ 100 ແຕ້ມໃນກິລາຄຣິກເກັດ. Influence noun. Influence noun. ອິດທິພົນ ອຳນາດ ຜົນສະທ້ອນ ຜົນກະທົບກະເທືອນ ບຸກຄົນ ຫຼື ເຫດການທີ່ມີອິດທິພົນ ອິດທິພົນ ອຳນາດ ຜົນສະທ້ອນ ຜົນກະທົບກະເທືອນ ບຸກຄົນ ຫຼື ເຫດການທີ່ມີອິດທິພົນ. Influence verb. Influence verb. ສົ່ງຜົນສະທ້ອນຕໍ່ ສົ່ງຜົນກະທົບຕໍ່ ມີອິດທິພົນຕໍ່ ສົ່ງຜົນສະທ້ອນຕໍ່ ສົ່ງຜົນກະທົບຕໍ່ ມີອິດທິພົນຕໍ່. Fashion noun. Fashion noun. ການອອກແບບເສື້ອຜ້າ ແບບສະໄໝນິຍົມ ເສື້ອຜ້າ ລົດສະນິຍົມ ການແຕ່ງຕົວແບບ ການອອກແບບເສື້ອຜ້າ ແບບສະໄໝນິຍົມ ເສື້ອຜ້າ ລົດສະນິຍົມ ການແຕ່ງຕົວແບບ. Today noun. Today noun. ມື້ນີ້ ປະຈຸບັນນີ້ ສະໄໝນີ້ ຍຸກປະຈຸບັນນີ້ ມື້ນີ້ ປະຈຸບັນ ສະໄໝນີ້ ຍຸກປະຈຸບັນນີ້. Today adverb. Today adverb. ໃນມື້ນີ້ ໃນມື້ນີ້. Millionaire noun. Millionaire noun. ເສດຖີເງິນລ້ານ ເສດຖີເງິນລ້ານ. Admire verb. Admire verb. ຊົມເຊີຍ ນິຍົມ ນັບຖື ເຫຼື້ອມໃສ ຊົມ ຊົມເຊີຍ ນິຍົມ ນັບຖື ເຫຼື້ອມໃສ ຊົມ. Glamour noun. Glamour noun. ສະເໜ່ ຄວາມດຶງດູດໃຈ ຄວາມງາມແບບດຶງດູດໃຈ ສະເໜ່ ຄວາມດຶງດູດໃຈ ຄວາມງາມແບບດຶງດູດໃຈ. Tragedy noun. Tragedy noun. ບົດລະຄອນໂສກ ລະຄອນໂສກ ເຫດການທີ່ເສົ້າສະຫຼົດ ເລື່ອງເສົ້າ ໄພພິບັດ ບົດລະຄອນໂສກ ລະຄອນໂສກ ເຫດການທີ່ເສົ້າສະຫຼົດ ເລື່ອງເສົ້າ ໄພພິບັດ. ຂອບໃຈຫຼາຍໆສຳລັບທ່ານທີ່ກົດໄລ ກົດແຊ ກົດກະດິ່ງ ກົດ Subscribe ໃຫ້ຄູຕຸ້ຍໃນຊ່ອງທາງ TikTok YouTube ເພຈ Facebook ເພື່ອເປັນກຳລັງໃຈໃຫ້ຄູຕຸ້ຍໃນການສ້າງຄລິບວິດີໂອບົດຮຽນໃໝ່ໆອອກມາຮັບໃຊ້ທ່ານຜູ້ຮຽນ. ຂອບໃຈຫຼາຍໆເດີ້.